ພີ້ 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 ຢ່າໄປໂຕນມັນນັ້ນລູກ ຢູ່ໃນສົ່ງປຽກ ແມ່ບໍ່ໃຫ້ນັ່ງລົດນັ້ນເດ້ ຟາດຟາດໄປໂລດທີນີ້ ນີ້ ນີ້ ດີໆ ເອົາອີກແລ້ວ ໃຫ້ແມ່ໃຫຍ່ເບິ່ງໝາກ່ອນດູ ມາຈອງເອົາໝາມາກິນນີ້ ມັນບໍ່ມີຈ້ະ ມັນບໍ່ຫຼຸດ. ອັນນີ້ຂອງສາວຊຸບປະນີພີ່ນ້ອງເອີຍ ໝາກມັນຫາຍັງບໍ່ນັ້ນ ໝາກບໍ່ດົກຂອງຂ້ອຍນະ. ແລ້ວເຮົາກໍບໍ່ໄດ້ເປີດເບິ່ງດີໆເນາະ ແຕ່ມັນຍັງອ່ອນຢູ່. ຖ້າໃບຕີນມັນຕາຍ ມັນຈຶ່ງຊິເປັນໝາກແກ່. ອັນນີ້ຫາອອກສີຊົມພູໄດ້ພີ່ນ້ອງເອີຍ. ດຶງເບິ່ງໝາກທາງຂອງຄຸນແມ່ເປັນສີຊົມພູເລີຍ ເພາະວ່າແມ່ລາວປູກກ່ອນ. ເຮັບ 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 ບໍ່ໝົດ. ອີກປະມານເດືອນໜຶ່ງພີ່ນ້ອງເອີຍ ຂອງເຮົານີ້ ອີກປະມານເດືອນໜຶ່ງເກັບກູ້ໄດ້ເລີຍນະ. ອົດໃຈລໍທຸກຄົນ ປະມານເດືອນໜຶ່ງ ຂອງຄຸນແມ່ກໍອອກສີຊົມພູແລ້ວ ສີຊົມພູໃນອ່ອນໆ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ມາລຸ້ນກັນວ່າຫົກໄຮ່ຄືກັນ ໃຜຊິໄດ້ຫຼາຍສ່ຳໃດ. ຂອງແມ່ນະດົກໄດ້ແຕ່ເກົ່ານະ ແມ່ແກ້ວເຮັດກັບນ້ອງໃພ້ ສາວສຸມີເຮັດຜູ້ດຽວ ແຍກອອກ ແຕ່ວ່າປູກຄົນລະຂ້າງເດ້ ຂ້າງນີ້ຂອງແມ່ ຂ້າງນີ້ຂອງສາວສຸມີ. ດຽວມາລຸ້ນນຳກັນ ປີກາຍນີ້ແມ່ໄດ້ຫຼາຍກວ່າ ຂອງເຮົາມັນຊິແບບ ປີກາຍນີ້ເຮົາສອບດຽວເນາະ ປີນີ້ສອງສອບພຸ້ນໄດ໋ ສາມສອບພຸ້ນໄດ໋ ປີນີ້ຫຼາຍຢູ່ໄດ໋ ແນວພັນມັນນະນະ. ດຽວມາເລາະເບິ່ງທາງນີ້ອີກກ່ອນພີ່ນ້ອງ. ເທບເອີຍ ເຈົ້າຢ່າເອົາເກີບເຈົ້າໄປເຮັດຫຍັງເດີລູກ ແບກເກີບ ທີ່ລາວໄປຖ່າຍຄລິບ ບໍ່. ໝາກໂພດເປັນໝາກເລີຍ ຊຸມ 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 ໄປບໍ່ໄດ້ບາດນີ້ ມັນແຫຼວພີ່ນ້ອງເອີຍ ໄຮ່ນາແຫຼວ ຄານ້ຳເປັນຂີ້ຕົມ ມັນເປັນຂີ້ຕົມ ແລ້ວໄປຫາໝາກກະໂພດບໍ່ໄດ້. ຖ້າວ່າຕົ້ນໜຶ່ງສອງຜັກ ຜັກດຽວ. ເທບ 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 ຕົ້ນໄມ້ເສົາ ງາມຢູ່ ແຕ່ວ່າຜັກມັນຊິໃຫຍ່ບໍ່. ໝາກກະໂພດຢູ່ເທິງພີ່ນ້ອງ ເທິງສຸດນະ ເປັນໝາກແລ້ວ ແຕ່ວ່າຍັງບໍ່ທັນພໍຕົ້ມດອກ ເພິ່ງຈະເໜັບຜັກ ປະມານແຂນນ້ອງເທບໄທນີ້ລະ ກຳລັງສ່ຳແຂນນ້ອງເທບໄທນີ້ລະ ຍັງບໍ່ທັນໄດ້ພໍ. ດຽວພໍປິດຈັ່ງຊິພາຂຶ້ນເບິ່ງພີ່ນ້ອງເອີຍ ເພາະມັນຂັນໄວ້ ມັນຂັນໄຮ່ ໄຮ່ໝາກອັນທໍ່ດິນແມ່ແກ້ວ ມັນກໍຂຶ້ນຍາກ ຕອນນີ້ກໍເລີຍບໍ່ໄດ້ພາຂຶ້ນເບິ່ງ ຕ້ອງເລາະພຸ້ນ ຂອບອັນນະພຸ້ນ ມັນປຽກ ມັນເປື້ອນມື້ນີ້. ຂີ້ຕາຍັງພາກັນຫຼິ້ນບາດນີ້ ຕອນທ່ຽງຢາກມາເຮັດຈັ່ງໃດສະ? ເຂົາເຈົ້າຊິຕັດກົກຕີນເປັດບໍ່ເຮີ້ຍ? ສະບາຍດີພີ່ນ້ອງ ຕອນນີ້ອັນ ເຮີ ເຮີ ເຍິງຂຶ້ນໜ້ອຍໜຶ່ງເຮີ້ຍ ມັນຊິເຍິງໄດ້ບໍ່ ນ້ຳອັນເຕັມນາງ. ບ່າວຕາວັນຢາກຫຼິ້ນນ້ຳ ຍັງບໍ່ຈັກໜ້ອຍ. ເທບເອີຍ ຢ່າໄປໄກເດ້ລູກ ມັນຫາກບໍ່ໄດ້ເລິກດອກຫັ້ນນະ. ບ່າວຕາວັນເພິ່ນຫາກຢ້ານ ພຽງຫົວເຂົ່າໜຶ່ງຕາວັນ. ໄປ ພໍບາດນີ້ ໄປ ລົງໄປບາດນີ້. ໂອ້ ລາວກໍອັດໄວ້ໃຫ້ລາວ ອັດຝານັ້ນໄວ້ ໃຫ້ມັນທັ່ງຂີ້ເຫຍື້ອໄປກ່ອນ. ຊຸມເພິ່ນຢາກຫຼິ້ນນ້ຳພີ່ນ້ອງເອີຍ ນ້ອງຕາວັນກັບນ້ອງເທບໄທ. ໂອ້ ເອົາລອຍນະແມ່ ລອຍນະແມ່ ໃຫ້ຕີລອຍໄປພຸ້ນ ໄປໄວ ລອຍ. ໂອ້ຍ ລອຍນ້ຳກໍບໍ່ເປັນ ລອຍຂຶ້ນເທິງພຸ້ນ ລອຍຂຶ້ນເທິງພຸ້ນ. ເອີ ໃຫ້ຂີ້ຝຸ່ນໄຫຼອອກກ່ອນ ມັນສູ້ຂີ້ຝຸ່ນໄປກ່ອນ. ອັນໄປເອົາຂີ້ຝຸ່ນອອກເດ້ເຮີ້ຍ ຍ່າງໆໄປແລ້ວ ແລ້ວຈະໃຫ້ເຂົາຫຼິ້ນ. ໂອ້ ບ່າວຕາວັນ ພີ້ ເມບຂຶ້ນ ເມບຂຶ້ນເທິງພຸ້ນ ເມບຂຶ້ນບາດນີ້. ນອນລົງນະແມ່ ຕາວັນ ນອນລົງນະແມ່ ເມບຂຶ້ນ ນ້ຳມັນກໍໄຫຼລົງມາ. ນອນລົງນະແມ່ ແມ່ແທນເຈົ້າໂທມາແລ້ວ. ມັນກໍຈະໄຫຼລົງນີ້ພີ່ນ້ອງເອີຍ. ມື້ນີ້ສາວຊິມີເອົານ້ຳຄອງ ບັນຍາກາດມັນກໍຈະເປັນປະມານນີ້. ມາແດ່ແມ່ ແມ່ ມາຫຼິ້ນນ້ຳຄອງນຳເຂົານີ້ ນີ້ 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 ນີ້. ເຂົ້າໄປພຸ້ນ ຍ່າງຂຶ້ນໄປບ່ອນນ້ຳໄຫຼພຸ້ນ ເຂົ້າໄປ ໄວໆ ໄປນຳແມ່. ຫາກະຢ່າບໍ? ອັນນີ້ຄືນ້ຳຕົກ. ນ້ຳຕົກ ນ້ຳຕົ້ນຕາດ ນ້ຳຕົ້ນຕາດ. ບັນຍາກາດດີອີ່ຫຼີພີ່ນ້ອງ ເດັກໆຫຼິ້ນນ້ຳ. ໂອ້ ສາວຈິ๋ວແດ່ ສາວຈິ๋ວຫຼິ້ນນ້ຳ. ໂອ້ຍ ຄັກໆໆ. ຫຼິ້ນແລ້ວໆ ລູກ ຈະໄດ້ແມ່ພາຂຶ້ນ ມັນຫຼິ້ນຫຼາຍບໍ່ໄດ້ ມັນແດດ. ມື້ນີ້ເອົານ້ຳຄອງລົງຫ້ວນໝາກຖົ່ວດິນພີ່ນ້ອງເອີຍ. ນ້ຳຄອງເປີດບໍ່ແຮງປານໃດ ບໍ່ເຕັມປານໃດມື້ນີ້. ແດດລູກແດດ. ຜູ້ກວ້າງທີບຢູ່ແຖວນະ ຜູ້ມັນລົງໄປຮອດນາເຮົາຜູ້ໃດ. ດອກໝາກມ່ວງ. ສຽງພີ່ນ້ອງເອີຍ ງຽບເຫງົາ. ອັນນີ້ນາສາວຈິ๋ວ ສວນໝາກຖົ່ວດິນເພິ່ນ ກັບຂອງພໍ່ໃຫຍ່ຄົງ ຂອງແມ່ໃຫຍ່ຄວນ. ແລ້ວເຂົາຈະມີລ້ຽງງົວ ແຕ່ກີ້ສາວສົມນີລ້ຽງງົວມາແຖວນີ້ ມາຫາລ້ຽງງົວລ້ຽງຄວາຍແຫຼະທາງນີ້. ແຕ່ວ່າຊຸມື້ນີ້ບໍ່ໄດ້ມາລ້ຽງແລ້ວພີ່ນ້ອງເອີຍ ນາໃຄນາລາວ ກໍຈະອ້ອມຮົ້ວໄວ້ແບບນີ້ລະ ເປັນຮົ້ວເປັນຮົ້ວ ເພາະວ່າມີງົວທຸກຄົນ. ແຕ່ກີ້ບໍ່ໄດ້ມີງົວເດ້ ລ້ຽງໄດ້ ມາລ້ຽງໄດ້. ດຽວນີ້ເຂົາເຈົ້າບໍ່ໃຫ້ເຮົາລ້ຽງໄດ້ດຽວນີ້ ກໍເລີຍພາເດັກໆມາຫຼິ້ນ ຫຼິ້ນນ້ຳ. ເທບ ເທບເອີຍ ເທບເອີຍ ຢ່າດື້ໄດ້ ໄດ້ລູກເອີຍ ເຈັບໄດ້. ຕົ້ນຊຳຊານາສາວຈິ๋ວກໍຄັກອີ່ຫຼີ. ນີ້ກໍເປັນຮົ້ວ ເປັນຮົ້ວທາງລົງ ແມ່ນປະ ໝ່ອງໃດກໍເປັນແຕ່ຮົ້ວເປັນທາງ. ເສັດ ເບິ່ງຊິຖ່າຍຢູ່ຫັ້ນແຫຼະວັນໃໝ່ ໄອ້ຊິຖ່າຍຮູບ. ບໍ່ໄດ້ ຢ່າໄປຊູນນະ ເອົາອອກນ້ຳມັນກໍໄປເບິດແລ້ວຫວາ. ຂັງນ້ຳໄວ້ ຢ່າເຮັດ ຢ່າເຮັດ. ເອົາອອກ ນ້ຳກໍບໍ່ມີໃຫ້ຊຸມເຈົ້າຫຼິ້ນແລ້ວ. ສາວຈິ๋ວກໍເປັນຂີ້ມູກເປັນຫວັດຢູ່ເທິງຖຽງ ແມບໆ ແມບໆ ຢູ່. ອີຫຍັງຊິມາເປັນຫວັດດູແທ້ ເຖົ້າ ຮົ່ມແດ່ກວ່າເຮີ້ຍ. ໂອ້ ຮົ່ມແດ່ເຮີ້ຍ ຮົ່ມສະໝຸນໄພ. ນ້ຳໝອກຫຼາຍ ນອນນາ ອາກາດມັນລະເຢັນຕະຫຼອດ. ມາແລງເຕັງວ່າຊິນອນນາ ເບິ່ງກ່ອນຊິໄດ້ນອນແທ້ບໍ່. ເຍືອງຢູ່ໃສເຮີ້ຍ? ເບາະ ມາແລງກ່ອນ. ມາແລງຊິນອນນາຫາເຍືອງຂຽດພີ່ນ້ອງເອີຍ. ພຸ້ນສວນນາສາວສຸປານີ. ບັນຍາກາດງາມເດ້ພີ່ນ້ອງເອີຍ ທົ່ງ. ກົກຕີນເປັດບໍ່ເຮີ້ຍ? ມັນສູງໂພດ ມັນໃຫຍ່ໂພດເນາະເຮີ້ຍເນາະ. ຈັກຊິເອົາເພິ່ນ ສາວຈິ๋ວຊິເອົາກົກຕີນເປັດລົງພີ່ນ້ອງເອີຍ. ເອົາລົງນີ້ໂລດແຫຼະ ຫ້ຳລົງນີ້ແຫຼະ ຄະແນນໃຫ້ມັນຂຶ້ນຖຽງ. ມັນຍັງກວ້າງຢູ່ດອກ. ດອກກະເດຍຍັງພາກັນຫຼິ້ນພຸ້ນ. ໄປ ບາດນີ້ຂຶ້ນເທິງພຸ້ນ ມັນເປື້ອນ ຍ່າງຂຶ້ນພຸ້ນ. ໄປລູກໄປ. ຄັນແປ້ງອອກນີ້ມັນກໍຈະໄປພຸ້ນ ຊຸມເຈົ້າກໍບໍ່ມີນ້ຳຫຼິ້ນ. ໄປໃສ? ວ່າມັນກໍລົງໄປພຸ້ນແຫຼະ ເຫີລຸ່ມພຸ້ນ. ໄປ ຂຶ້ນໄປຫຼິ້ນຢູ່ເທິງ ມັນຈັ່ງບໍ່ແດດແຮງ. ແມ່ຈົນໄດ້ໃສ່ໝວກດຽວນີ້ນະພີ່ນ້ອງເອີຍ. ໂອເຄພີ່ນ້ອງ ວັນວາເລັນທາຍ ກໍເລີຍພາເດັກນ້ອຍມາຫຼິ້ນນ້ຳພີ່ນ້ອງ. ສຸກສັນວັນວາເລັນທາຍອີກຮອບ. ຢູ່ດີມີແຮງພີ່ນ້ອງຈ້າ. ດຽວສາວສຸມີກໍເກັບພາບບັນຍາກາດໄວ້ພຽງສ່ຳນີ້ສາກ່ອນ. ພາພີ່ນ້ອງມາເບິ່ງເດັກນ້ອຍຫຼິ້ນນ້ຳ ພາມາເບິ່ງອັນນ້ຳຄອງພີ່ນ້ອງເອີຍ. ແມ່ມັນໄດງາມ.